ສະບາຍດີທຸກຄົນເນາະ, ມື້ນີ້ເຮົາກໍຊິພາມາສອນວິທີລົງທະບຽນແອັບມີໄຊ. ຈະມີຂັ້ນຕອນໃດແດ່ນັ້ນ ດຽວມາເບິ່ງນຳກັນເລີຍ. ກ່ອນອື່ນເຮົາກໍເຂົ້າໄປດາວໂຫຼດແອັບມີໄຊຢູ່ທີ່ແອັບສະໂຕ. ພິມເຂົ້າໄປເລີຍ. ຫຼັງຈາກນັ້ນກໍກົດດາວໂຫຼດ. ຫຼັງຈາກນັ້ນກໍໃຫ້ໃສ່ລະຫັດຜ່ານ. ລໍຖ້າດາວໂຫຼດປະມານ 1 ນາທີ. ຫຼັງຈາກເຮົາດາວໂຫຼດຮຽບຮ້ອຍແລ້ວ ເຮົາກໍກົດເປີດທັນທີເລີຍ. ຫຼັງຈາກນັ້ນກໍຈະເດ້ງເຂົ້າມາສູ່ແອັບມີໄຊ. ຖ້າວ່າໃຜບໍ່ຈື່ເບີເນາະ ກໍກົດກວດເບິ່ງເບີເຈົ້າຂອງກ່ອນ. ເມື່ອເຮົາກົດເບິ່ງເບີຮຽບຮ້ອຍແລ້ວ ເຮົາກໍເຂົ້າໄປແອັບມີໄຊແລ້ວ ກົດເຂົ້າໄປທີ່ລົງທະບຽນ. ກົດເຂົ້າໄປເລີຍ. ມັນຈະຖາມວ່າຕ້ອງການສະໝັກ COD ບໍ່? ວິທີສະໝັກ COD ກໍຄືວິທີສະໝັກເກັບປາຍທາງ. ຖ້າວ່າເຮົາບໍ່ມີວຽກຈຳເປັນ ຫຼືວ່າທຸລະກິດພາກເຄືອເກັບເຄື່ອງປາຍທາງ ເຮົາກໍບໍ່ຈຳເປັນຕ້ອງໃສ່ເນາະ. ຫຼັງຈາກນັ້ນເຮົາກົດອອກໄປເລີຍ, ກົດເຂົ້າໃໝ່, ບໍ່ຕ້ອງການ. ຫຼັງຈາກນັ້ນກໍໃສ່ຊື່ເຮົາ ຕາມດ້ວຍເບີໂທຂອງເຮົາ. ຫຼັງຈາກນັ້ນກໍຈະໃຫ້ໃສ່ລະຫັດຜ່ານ. ລະຫັດໂຕນີ້ເຮົາຕ້ອງຈື່ດີໆ, ເວລາເຮົາໃຊ້ດົນໆໄປ ມັນກໍຈະໃຫ້ກອກລະຫັດຜ່ານໃສ່. ຫຼັງຈາກນັ້ນກໍກົດໝາຍຕິກ. ແລ້ວກໍກົດສົ່ງລະຫັດ OTP. ລະຫັດ OTP ກໍຈະສົ່ງເຂົ້າຂໍ້ຄວາມຂອງເຮົາ. ຫຼັງຈາກນັ້ນເຮົາກໍກອກລະຫັດ OTP ໃສ່. ລໍຖ້າ. ຫຼັງຈາກນັ້ນກໍຈະເຂົ້າມາແອັບມີໄຊ. ການລົງທະບຽນເບື້ອງຕົ້ນຂອງແອັບມີໄຊກໍສິ້ນສຸດລົງແລ້ວເນາະ. ຕໍ່ມາເຮົາກໍຈະເບິ່ງເມນູຕ່າງໆຢູ່ພາຍໃນຂອງແອັບມີໄຊ. ໂຕນີ້ຈະເປັນບໍລິສັດທີ່ຢູ່ໃກ້ຄຽງເຂດຂອງເຮົາເນາະ, ສາມາດກົດເຂົ້າໄປເບິ່ງໄດ້. ຕໍ່ມາເຮົາກໍຈະມາສອນວິທີການກວດເບິ່ງເລກໃບບິນທີ່ຢູ່ແອັບມີໄຊນັ້ນເອງ. ສຳລັບໃຜທີ່ຢາກຕິດຕາມເຄື່ອງ ຫຼືວ່າບໍ່ຮູ້ວ່າເຄື່ອງຮອດໃສ ສາມາດກົດເຂົ້າໄປຢູ່ໃນຊ່ອງນີ້ໄດ້ເລີຍ. ກ່ອນອື່ນເຮົາກໍຈະຕ້ອງມີບິນສາກ່ອນ ເພື່ອຈະນຳເລກລະຫັດຂອງໃບບິນນັ້ນກອກໃສ່. ຍົກຕົວຢ່າງ ໃບບິນທີ່ເຮົາກຳລັງຈະຄົ້ນຫາ. ເມື່ອເຮົາພິມສຳເລັດຮຽບຮ້ອຍແລ້ວ ເຮົາກໍກົດຄົ້ນຫາເລີຍ. ໂຕນີ້ແມ່ນບິນເຮົາກຳລັງຊິຄົ້ນຫາ. ຫຼັງຈາກນັ້ນເຮົາກໍກົດເຂົ້າໄປເລີຍ. ມັນຈະໂຊສະຖານະວ່າເຄື່ອງເຮົາຮອດໃສແລ້ວ. ມັນຈະບອກຕັ້ງແຕ່ມື້ທີ່ເຮົາຝາກ ຈົນຮອດມື້ທີ່ຮັບພັດສະດຸ. ມັນຈະບອກສະຖານະທຸກຢ່າງທີ່ບໍລິສັດມີໄຊໄດ້ວາງອອກມາເນາະ. ມີກຽມຂຶ້ນລົດ, ຢູ່ລະຫວ່າງການສົ່ງ, ຈົນຮອດສົ່ງສຳເລັດຮຽບຮ້ອຍເນາະ. ສ່ວນຕໍ່ມາແມ່ນເວລາເຮົາຈະພັກ, ເຮົາສາມາດເຂົ້າໄປເອົາບິນໃນແອັບມີໄຊໄດ້. ບໍ່ຈຳເປັນຕ້ອງໃຫ້ບໍລິສັດສົ່ງບິນໃຫ້. ເຂົ້າມາບ່ອນນີ້ເລີຍເນາະ, ວິທີເອົາບິນຈາກແອັບມີໄຊ ເວລາເຮົາໄປຝາກເຄື່ອງ. ມາຮອດນີ້ກໍສິ້ນສຸດລົງແລ້ວເນາະ, ວິທີການລົງທະບຽນ ຫຼືວ່າວິທີການເຂົ້າເອົາບິນຈາກແອັບມີໄຊ. ຫຼືວ່າຕິດຕາມສະຖານະຂອງເລກພັດສະດຸຕ່າງໆຂອງມີໄຊ. ກໍໄດ້ສິ້ນສຸດລົງແລ້ວເນາະ. ຂອບໃຈທຸກຄົນທີ່ເຂົ້າມາເບິ່ງ ແລະ ຕິດຕາມກັນ. ຂອບໃຈຫຼາຍ. ບາຍບາຍ.